ຄັບ ສະຫວັດດີຄັບ FC ທາງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກທ່ານເນາະ ຂະນະເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້. ແອດມິນຊິມາຕອບຄອມເມັນເນາະ FC ທ່ານນີ້ເພິ່ນວ່າ ສອງຊາດລາວຫວຽດນາມນີ້ ຕົກລົງຜູ້ໃດເປັນອ້າຍເປັນນ້ອງ ຫຼືເປັນພີ່ເປັນນ້ອງ? ແອດມິນຊິມາຕອບເນາະພີ່ນ້ອງ ໃຫ້ຄົນລາວໄດ້ຮູ້ໄດ້ເຂົ້າໃຈເນາະ. ແຕ່ວ່າບາງຄົນກໍບໍ່ຍອມຮັບ ບາງຄົນກໍຍອມຮັບ ກໍບໍ່ເປັນຫຍັງ. ບໍ່ຕ້ອງໄປເວົ້າເລື່ອງວ່າໃຜເປັນພີ່ເປັນນ້ອງເນາະ ໃຫ້ເວົ້າວ່າຜູ້ໃດເປັນນາຍ ໃຜເປັນລູກນ້ອງ. ໃຫ້ເວົ້າແບບນີ້ດີກວ່າພີ່ນ້ອງ ໃຫ້ຕັ້ງຄຳຖາມແບບນີ້ດີກວ່າ. ໂອ້ ສຳລັບມະນຸດຖ້ຳບາງຄົນ ໂອ້ ໃສ່ຮ້າຍປ້າຍສີ ມາເວົ້າແບບນີ້ດູຖູກ ບໍ່ຍອມຮັບ ດູຖູກ. ແຕ່ວ່າຄວາມເປັນຈິງເນາະ ເຖິງແມ່ນວ່າຈິດໃຈບໍ່ຍອມຮັບ ແຕ່ຄວາມເປັນຈິງອະ ມັນລົບລ້າງໄດ້ບໍ່? ມັນລົບລ້າງໄດ້ບໍ່ເນາະ? ລ່າສຸດພີ່ນ້ອງ ຊ່າງສະຖາບັນການເມືອງຢູ່ແຂວງພາກໃຕ້ ກໍຄືແຂວງຈຳປາສັກພີ່ນ້ອງ. ຄືລາວນີ້ບໍ່ເປັນຂອງຕົວເອງພີ່ນ້ອງ ຂະໜາດການເມືອງຊື່ໆນີ້ກໍຍັງເອົາຈາກຫວຽດນາມພີ່ນ້ອງ. ບໍ່ຮູ້ວ່າມັນຊິສອດຄ່ອງກັບວັດທະນະທຳຄົນລາວ ນິໄສໃຈຄໍຄົນລາວຫຼືບໍ່. ເພາະວ່າຄົນຫວຽດເຂົາເປັນຄົນຕົງໄປຕົງມາ ບໍ່ອ້ອມຄ້ອມເນາະ ຜິດກໍຄືຜິດເນາະ. ເຮັດວຽກນີ້ຊ້ານີ້ກໍບອກເລີຍ ເຮັດໄວໆແດ່ ເວົ້າໃສ່ຕໍ່ໜ້າເຈົ້າໂລດໄດ໋ ຫວຽດນາມ ກໍຄືເຂົາກໍເປັນນິໄສແບບນີ້. ສຳລັບຄົນລາວອ້ອມຄ້ອມ ບໍ່ຢາກເວົ້າ ບໍ່ກ້າເວົ້າ ຢ້ານເສຍໃຈ ຢ້ານທຳລາຍນ້ຳໃຈ. ບັດແນວໃຫ້ກ້າພັດບໍ່ກ້າ ບັດແນວບໍ່ໃຫ້ກ້າພັດກ້າເນາະ. ມັນຈັກຈັ່ງໃດເນາະພີ່ນ້ອງ. ເອົາຍົກຕົວຢ່າງ ການເມືອງຊຸມື້ນີ້ແຫຼະພີ່ນ້ອງ ຄົນໂກງຊາດບ້ານເມືອງບໍ່ອຶດ ບໍ່ກ້າເຮັດຫຍັງພີ່ນ້ອງ. ບອກວ່າ ໂອ້ ມີການສໍ້ໂກງເນາະ ເງິນສູນຫາຍປີໜຶ່ງເປັນເທົ່າໃດຕື້ ເປັນເທົ່າໃດຮ້ອຍລ້ານພັນລ້ານ ກໍບໍ່ເຫັນວ່າຊິຈັບໄດ້ຈັກຄົນ ບໍ່ເຫັນວ່າຊິຈັດການໄດ້ຈັກຄົນເນາະພີ່ນ້ອງເນາະ. ລັກສະນະລາວກັບຫວຽດນາມ ແມ່ນວ່າ FC ຫຼາຍທ່ານເນາະ ຍັງຈຳໄດ້ ຫຼືວ່າຈື່ໄດ້ເນາະ ສະໄໝຍັງເປັນນັກຮຽນ ຮຽນ ມ.1 ມ.2 ມ.3 ຫຼືວ່າຮຽນລະດັບມັດທະຍົມຕົ້ນນີ້ເນາະ ກໍຊິມີກຸ່ມໜຶ່ງເນາະ ທຳໂຕເປັນນັກເລງ ແລ້ວກໍມີກຸ່ມທີ່ອ່ອນແອກວ່າເນາະ ຢາກເອີ້ນເປັນລູກພີ່ລູກຫຍັງໄປຈັ່ງຊີ້ນະ ເພື່ອວ່າຫຍັງ ຕົວເອງສູ້ເຂົາບໍ່ໄຫວ ກໍຕ້ອງອາໄສບາລະມີເຂົາ ອີ່ຫຍັງປະມານນີ້ ຂໍເປັນລູກພີ່ລູກນ້ອງກັນ ຜູ້ໃດເປັນລູກພີ່ ໃຜເປັນລູກນ້ອງ ໃຜເປັນເຈົ້ານາຍ ໃຜເປັນຫົວໜ້າ ອີ່ຫຍັງປະມານນີ້ນະ. ລັກສະນະລາວກໍເຊັ່ນດຽວກັນ ລາວນີ້ທາງດ້ານເສດຖະກິດກໍອ່ອນແອເນາະ ທາງດ້ານການທະຫານກໍອ່ອນແອເນາະ ກໍຕ້ອງອາໄສຫວຽດນາມ. ຄັນແມ່ນວ່າລາວມີສົງຄາມ ກໍຕ້ອງໃຫ້ຫວຽດນາມມາຊ່ອຍ. ຍົກຕົວຢ່າງກໍຄືເລື່ອງຢູ່ບໍ່ແກ້ວນັ້ນແຫຼະ ມີລົດທະຫານກອງທັບຫວຽດນາມເຂົ້າມາເນາະ ຊ່ອຍ. ແຄ່ນີ້ກໍຍັງຈັດການເອງບໍ່ໄດ້ນະພີ່ນ້ອງ. ແລ້ວກໍໂຮງຮຽນການເມືອງຄືກັນນີ້ ຊິເອົາມາເພື່ອຫຍັງພີ່ນ້ອງ? ຊິເອົາມາເພື່ອຫຍັງ? ລາວເຮົານີ້ ປະເທດລາວເຮົາ ນິໄສຂອງຄົນລາວເຮົານີ້ ເປັນຫຍັງຄືບໍ່ພັດທະນາຂອງຕົວເອງນີ້ຈັກເທື່ອ? ມື້ໃດຊິຫັນໃຈໄດ້ເອງພີ່ນ້ອງ? ເປັນຫຍັງລາວເຮົາກໍຄືຕ້ອງອາໄສຜູ້ອື່ນຫາຍໃຈ? ແຄ່ເນາະ ການສຶກສາການເມືອງນີ້ ກໍຍັງເຮັດເອງບໍ່ໄດ້ ຍັງອາໄສເຂົາເນາະ ອາໄສປະເທດຫວຽດນາມ. ມັນໝາຍຄວາມວ່າຈັ່ງໃດເນາະ? ບໍ່ວ່າຊິເປັນທາງດ້ານເສດຖະກິດກໍແລ້ວແຕ່ ທາງດ້ານການເມືອງກໍແລ້ວແຕ່ ລ່າສຸດນີ້ກໍເອົາຮູບໂຮຈິມິນມາຕັ້ງຢູ່ປະເທດລາວ ເປັນສວນສາທາລະນະ ໃຫຍ່ກວ່າສວນເຈົ້າອະນຸວົງອີກພີ່ນ້ອງ. ເຈົ້າອະນຸວົງເປັນວີລະກະສັດ ເປັນບັນພະບຸລຸດລາວຜູ້ໜຶ່ງ ແຕ່ວ່າເບິ່ງສວນນີ້ຍັງແຕກຕ່າງກັນເລີຍເນາະ. ເທົ່າກັບເຫັນໂຮຈິມິນ ເຫັນອັນນີ້ໃຫຍ່ກວ່າບໍ່ ຫຼືຈັ່ງໃດ? ຄືຄັນແມ່ນລຽງລຳດັບເນາະ ລຽງລຳດັບເນາະ ຊາວຢວນເນາະ ເຂົາເອີ້ນວ່າຄົນຫວຽດນາມສະໄໝບູຮານ ເຂົານັບເລກຢູ່ຕົງກາງກ່ອນ ເຂົາເອີ້ນວ່ານັບຈັນທະລະຄະຕິນະພີ່ນ້ອງ ຄັນແມ່ນພາສາໄທເຮົາ ກໍຄືເຂົາຊິນັບຕົງກາງກ່ອນ ກໍຄືໜຶ່ງຕົງກາງ ສອງຂວາ ສາມຊ້າຍ ມັນຊິນັບແບບນີ້ ເຂົາຊິນັບແບບນີ້. ແລ້ວກໍວັດທະນະທຳບ້ານເຂົານີ້ ຄົນຢູ່ຫົວໂຕະ ຫົວໂຕະ ໂຕະນັ່ງກິນເຂົ້າ ໃຜຢູ່ຫົວໂຕະ ແມ່ນຜູ້ນັ້ນເປັນປະທານ ເປັນຫົວໜ້າ ເປັນຜູ້ນຳສູງສຸດ. ຖ້າແມ່ນຢູ່ຊ້າຍຫຼືຢູ່ຂວານັ້ນກໍເປັນຮອງ. ເພາະວ່າໃຫ້ໂຮຈິມິນຢູ່ຕົງກາງເນາະ ໄກສອນຢູ່ຊ້າຍ ສຸພານຸວົງຢູ່ຂວາ ມັນໝາຍຄວາມວ່າຈັ່ງໃດພີ່ນ້ອງ? ແລ້ວກໍມີປະເທດໃດກໍເຮັດແບບນີ້ພີ່ນ້ອງ? ມີຫວຽດນາມເຂົາເອົາຮູບປັ້ນຂອງໄກສອນ ພົມວິຫານ ຫຼືວ່າສຸພານຸວົງນີ້ໄປຕັ້ງແບບນີ້ບໍ່? ນະ ໜຶ່ງ ໂຮງຮຽນການເມືອງ ສອງ ຮູບປັ້ນນີ້ເອົາເຂົ້າມາເປີດໂຕຢູ່ສວນອະນຸສາວະລີຂອງຜູ້ນຳທັງສາມນີ້ ກໍຄືເປີດພ້ອມກັບວັນທີ 2 ທັນວາ. ກໍໝາຍຄວາມວ່າຈັ່ງໃດ? ກໍໝາຍຄວາມວ່າເປັນສັນຍະລັກເນາະ ແຫ່ງການສາມັກຄີລະຫວ່າງລາວຫວຽດນາມ ອີ່ຫຍັງປະມານນີ້ເນາະ. ປາກຫັ້ນແມ່ນເນາະພີ່ນ້ອງ ແຕ່ວ່າການກະທຳບໍ່ແມ່ນ. ການກະທຳ ໜຶ່ງ ທາງດ້ານພະລັງງານ, ທາງດ້ານກະເສດ, ທາງດ້ານກະເສດມີຫຍັງ? ມີມັນສຳປະຫຼັງ ມີເຂົ້າໂພດ ມີຢາງພາລາ ມີກາເຟ. ກາເຟອັນດັບໜຶ່ງຂອງໂລກ ອັນດັບໜຶ່ງ ຫຼື ອັນດັບສອງຂອງໂລກ ຫວຽດນາມ ແຕ່ປູກຢູ່ລາວ ພີ່ນ້ອງ ປາກຊ່ອງບໍ່ອຶດ. ຢາງຄືກັນເນາະ ຢາງນີ້ຮູ້ສຶກວ່າຊິອັນດັບສາມ ຫຼື ສີ່ ຖ້າຈຳບໍ່ຜິດເນາະພີ່ນ້ອງ. ແຕ່ທັງທີ່ວ່າປູກຢູ່ລາວ ຢາງພາລາປູກຢູ່ລາວ ທຸກສິ່ງທຸກຢ່າງປູກຢູ່ລາວ ແຕ່ຫວຽດນາມມີການສົ່ງອອກຫຼາຍທີ່ສຸດເນາະ. ຄືວັດຖຸດິບຕ່າງໆ ຢ່າງທາງດ້ານການກະເສດ ປູກຢູ່ລາວເບິດ. ໄມ້ນີ້ອັນດັບໜຶ່ງ ອັນດັບສອງເນາະ ສົ່ງອອກແປຮູບເປັນເຟີນິເຈີ ສົ່ງອອກຕິດອັນດັບໂລກ ແຕ່ລາວບໍ່ມີຫຍັງພີ່ນ້ອງເນາະ. ບໍ່ວ່າຊິເປັນທາງດ້ານອີ່ຫຍັງກໍແລ້ວແຕ່ນີ້ ທີ່ເຂົາເອົາຈາກລາວໄປ ເໝືອງແຮ່ທອງຄຳຢູ່ເຊກອງ ອັດຕະປືນີ້ຄືກັນ ປ່າໄມ້ຄືກັນ ອີ່ຫຍັງຄືກັນ ແບບມີມູນລະຄ່າຫຼາຍເນາະ ເຂົາເອົາໄປປະມານ 50 ປີແລ້ວພີ່ນ້ອງ. ຕັ້ງແຕ່ປ່ຽນແປງລະບອບການປົກຄອງ ກໍຄືເຂົາເອົາຫວຽດນາມ ທະຫານຂອງເຂົານີ້ມາຊ່ອຍ ກໍຄືເຂົາກະອາໄສທະຫານຂອງເຂົານີ້ໄປຍຶດຫວຽດນາມໃຕ້ໂດຍຜ່ານແຜ່ນດິນລາວນຳ ເພາະວ່າມັນຊິເຂົ້າຕົງບໍ່ໄດ້. ເຂົາມີສັນຍາລະຫວ່າງຫວຽດນາມໃຕ້ກັບຫວຽດນາມເໜືອນີ້ ມັນເປັນເຂດປອດທະຫານ ເຂົາບໍ່ໃຫ້ເອົາທະຫານທັງສອງຝ່າຍ ມັນຜິດສັນຍາເນາະ ສັນຍາເຈນີວາ. ຄືລາວນີ້ກໍເປັນກາງ ບໍ່ໃຫ້ເອົາທະຫານເຂົ້າມາ ແຕ່ວ່າຫວຽດນາມເອົາທະຫານເຂົ້າມາເປັນແສນຄົນ ອາເມລິກາເອົາລະເບີດມາຖິ້ມໃສ່ເພື່ອປ້ອງກັນ ແລ້ວກໍຊ່ອງຄົນດັງຄົນໜຶ່ງເນາະ ຢູ່ປະເທດລາວ ເອົາມາເຮັດ ໂອ້ ລາວນີ້ສູ້ກັບມະຫາອຳນາດ ສ່ຳມວຍແບບລະດັບໂລກນະ ລະດັບມວຍສາກົນນະ ມາສູ້ກັບມວຍແບບຄົນລາວໂຕນ້ອຍໆ ອີ່ຫຍັງປະມານນີ້ນະ. ແອດມິນຍັງບໍ່ເຄີຍໄດ້ຍິນເລີຍວ່າອາເມລິການີ້ເຮັດສົງຄາມກັບລາວເນາະ. ຜູ້ໃດຮູ້ກໍສົ່ງລິ້ງມາໃຫ້ແດ່ວ່າລາວເຮັດສົງຄາມກັບອາເມລິກາ. ແອດມິນບໍ່ເຄີຍເຫັນ ແອດມິນເຄີຍໄດ້ຍິນແຕ່ວ່າສົງຄາມຫວຽດນາມເໜືອກັບອາເມລິກາສູ້ກັນໂດຍໃຊ້ແຜ່ນດິນລາວ ສູ້ກັບຫວຽດນາມຄືເກົ່າ. ລາວບໍ່ໄດ້ມີສ່ວນຮ່ວມ ເພາະວ່າລາວເປັນລະບອບພະລາຊະອານາຈັກລາວເນາະ ລັດຖະບານລາວໃນສະໄໝນັ້ນບໍ່ໄດ້ສູ້ກັບສະຫະລັດອາເມລິກາພີ່ນ້ອງ. ແຕ່ພວກເພິ່ນກໍໃສ່ວ່າ ເອີຍ ເປັນການກອບກູ້ເອກະລາດ ທັງທີ່ເອກະລາດມີແລ້ວໃນປີ 1953 ທີ່ຝຣັ່ງເສດມອບໃຫ້ເນາະ. ສຸດທ້າຍແລ້ວເນາະ ປ່ຽນແປງລະບອບແລ້ວ ທຸກສິ່ງທຸກຢ່າງກໍຕ້ອງອາໄສເຂົາເນາະ ການທະຫານກໍຕ້ອງອາໄສເຂົາ ທາງດ້ານເສດຖະກິດກໍຕ້ອງອາໄສເຂົາເນາະ. ຮ້ານຄ້າຂາຍຕ່າງໆນີ້ທີ່ເຂົາມາລົງທຶນໃນລາວນີ້ ບໍ່ວ່າຊິເປັນຮ້ານສ້ອມລົດຊື່ໆນີ້ພີ່ນ້ອງ ບໍ່ວ່າຊິເປັນຮ້ານຂາຍຢາຊື່ໆນີ້ ມີບໍ່ຂອງຄົນລາວ? ມີໜ້ອຍແຮງພີ່ນ້ອງ ມີແຕ່ຂອງຄົນຫວຽດຄົນຈີນເນາະ. ເຂົາສະແກນເງິນປຶບ ເງິນເຂົ້າໃນບັນຊີຂອງເຂົາເລີຍ ມັນກໍມີການແປງຄ່າອັດຕະໂນມັດໃນຫັ້ນເລີຍເນາະ ເຂົາກໍຄິດເປັນເງິນສະກຸນເງິນຂອງເຂົາເລີຍເນາະ. ສຸດທ້າຍລາວໄດ້ຫຍັງພີ່ນ້ອງ? ຈັ່ງວ່າຄົນລາວນີ້ໜີອອກນອກປະເທດ ເພາະວ່າຖືກຕ່າງຊາດເຫຼົ່ານີ້ເຂົ້າມາຄວບຄຸມເສດຖະກິດ ຄົນລາວຂາດໂອກາດ. ມີມາແຕ່ໃສວ່າລາວມີໂຮງງານອຸດສາຫະກຳເປັນຂອງຕົວເອງ? ມີໜ້ອຍແຮງເນາະ. ຖ້າທຽບກັບປະເທດໄທນີ້ເນາະ ໂຮງງານໝີ່ມາມ່າຊື່ໆນີ້ ເງິນເປັນພັນເປັນໝື່ນລ້ານຕໍ່ປີແລ້ວເນາະ. ອັນນີ້ບໍ່ລວມກັບຢ່າງອື່ນອີກ ຂອງໃຊ້ອຸປະໂພກບໍລິໂພກມີເປັນຮ້ອຍເປັນພັນພີ່ນ້ອງ. ບໍ່ເຮັດໃຫ້ປະເທດໄທນີ້ເຂົາລວຍ ຫຼືວ່າຢືນດ້ວຍລຳແຂ້ງຕົວເອງໄດ້ຈັ່ງໃດເນາະ. ເພາະສະນັ້ນ ເງິນກີບລາວອ່ອນຄ່າລົງເລື້ອຍໆ ເລື້ອຍໆ ຍ້ອນສາເຫດນີ້ນີ້ ລັດຖະບານລາວພະຍາຍາມຊິປັບປ່ຽນແກ້ໄຂອັນນີ້ກໍເຮັດບໍ່ໄດ້ຈັກເທື່ອ ເພາະວ່າຫຍັງ? ເງິນຮົ່ວໄຫຼອອກເນາະ ບໍ່ຢຸດບໍ່ຢ່ອນ ເຮັດໃຫ້ເງິນລາວໄຮ້ຄ່າ ບໍ່ມີຄ່າເນາະ. ເງິນຈີນເງິນຫວຽດເຂົາເອົາມາໃຊ້ໃນແຜ່ນດິນຂອງເຂົາ ເງິນໂດລາເງິນຫຍັງເນາະ. ນັກທຸລະກິດໃຫຍ່ເພິ່ນກໍບໍ່ເອົາເງິນກີບ ຫ້າງຮ້ານສາຂາໃຫຍ່ໆນະ ດາວລົດຊື່ໆ ເຂົາກໍບໍ່ເອົາເງິນກີບ ເພາະວ່າຫຍັງ? ເພາະວ່າຄ່າເງິນມັນຜັນຜວນ ເຂົາບໍ່ຄ່ອຍໝັ້ນໃຈ ເພາະວ່າຄັນແມ່ນວ່າຄ່າເງິນມັນຫຼົ່ນນະ ເຂົາກໍຂາດທຶນ. ເພາະສະນັ້ນແລ້ວ ດາວລົດຊື່ໆນີ້ ເຂົາກໍຍັງໃຊ້ເງິນໂດລາສະຫະລັດເນາະ ໃນການຜ່ອນຈ່າຍ. ເພາະວ່າຫຍັງ? ເພາະວ່າເງິນກີບມັນຜັນຜວນ. ນີ້ແຫຼະສິ່ງທີ່ເຮັດໃຫ້ລາວເນາະ ເສຍຜົນປະໂຫຍດໃຫ້ຕ່າງຊາດ ຍ້ອນລັດຖະບານລາວນະ ບໍ່ມີອຳນາດບໍລິຫານດ້ວຍຕົນເອງ ແລະ ອາໄສຕ່າງຊາດເຂົ້າມາສຳປະທານນັ້ນນີ້ເນາະ. ມັນກໍບໍ່ຕ່າງຫຍັງກັບຫາຍໃຈໂດຍໃຊ້ຫູດັງຜູ້ອື່ນຫາຍໃຈ ແລະ ຕົວເອງກໍບໍ່ໄດ້ຫຍັງ ລູກຫຼານຂອງຕົວເອງຖືກເອົາລັດເອົາປຽບກະບໍ່ໄດ້ສົນ ຂໍແຕ່ວ່າອຳນາດຢູ່ໄດ້ ໜ້າຕາຢູ່ໄດ້ ກະຍອມມອບເອກະລາດໃຫ້ເຂົາ ຍອມມອບອະທິປະໄຕທາງດ້ານການທະຫານ ທາງດ້ານການເມືອງ ກະໃຫ້ເຂົາເຂົ້າມາຕັ້ງໂຮງຮຽນການເມືອງໃນນີ້. ນີ້ແຫຼະຄືປະເທດລາວເນາະ. ເພາະສະນັ້ນແລ້ວ ຄົນຊິຍອມຮັບຫຼືບໍ່ ແອດມິນບໍ່ໄດ້ສົນໃຈດອກ ແອດມິນເວົ້າອອກໄປຄວາມຈິງທັງນັ້ນນະ. ສ່ວນຜູ້ໃດຍອມຮັບ ຫຼືບໍ່ຍອມຮັບ ມັນກໍຢູ່ທີ່ຈິດສຳນຶກ ສາມັນສຳນຶກຂອງແຕ່ລະຄົນເນາະ ກໍແລ້ວແຕ່ ຈິດສຳນຶກ ສາມັນສຳນຶກຂອງໃຜມັນ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.